ໃນໂອກາດການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕາງໜ້າລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026 ເຫັນໄດ້ວ່າເສດຖະກິດມີການຂະຫຍາຍຕົວຢູ່ໃນລະດັບ 5 ສ່ວນຮ້ອຍ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລາຍງານໃຫ້ຮູ້ວ່າ ການເຕີບໂຕທາງເສດຖະກິດເຫັນໄດ້ວ່າ ໃນໄລຍະ 6 ເດືອນຕົ້ນປີ 2026 ລວມຍອດຜະລິດຕະພັນພາຍໃນ GDP ຂະຫຍາຍຕົວສະເລ່ຍຢູ່ໃນລະດັບ 5 ສ່ວນຮ້ອຍ, ໃນໄຕມາດ 1 ຂະຫຍາຍຕົວ 5.5 ສ່ວນຮ້ອຍ ແລະ ໄຕມາດ 2 ຂະຫຍາຍຕົວ 4.6 ສ່ວນຮ້ອຍ. ທຽບໃສ່ໄລຍະດຽວກັນຂອງປີທີ່ຜ່ານມາ ຂະຫຍາຍຕົວ 4.8 ສ່ວນຮ້ອຍ, ມູນຄ່າໃນປີເທົ່າກັບ 199,987 ຕື້ກີບ, ເທົ່າກັບ 48 ສ່ວນຮ້ອຍຂອງແຜນການປີ. ໃນນີ້ ຂະແໜງກະສິກຳຂະຫຍາຍຕົວ 4.3 ສ່ວນຮ້ອຍ, ຂະແໜງອຸດສາຫະກຳຂະຫຍາຍຕົວ 5.1 ສ່ວນຮ້ອຍ, ຂະແໜງບໍລິການຂະຫຍາຍຕົວ 5.3 ສ່ວນຮ້ອຍ ແລະ ພາສີອາກອນຜະລິດຕະພັນສຸດທິຂະຫຍາຍຕົວ 4.9 ສ່ວນຮ້ອຍ, ກວມເອົາ 10.5 ສ່ວນຮ້ອຍ. ຂະແໜງການທີ່ຂະຫຍາຍຕົວດີແມ່ນຂະແໜງການບໍລິການ, ຮ້ານອາຫານ ແລະ ທີ່ພັກອາໄສ, ຕິດພັນກັບການທ່ອງທ່ຽວ, ການຂົນສົ່ງ, ການຂາຍຍົກ, ຂາຍຍ່ອຍ, ການກໍ່ສ້າງ ແລະ ອຸດສາຫະກຳປຸງແຕ່ງອື່ນໆ. ການປະຕິບັດແຜນງົບປະມານແຫ່ງລັດ ແມ່ນໄດ້ສຸມໃສ່ປະຕິບັດມາດຕະການຕ່າງໆ ເພື່ອຊຸກຍູ້ໃຫ້ແກ່ການປະຕິບັດແຜນງົບປະມານ, ໂດຍສະເພາະແມ່ນການເກັບລາຍຮັບໃຫ້ໄດ້ຕາມແຜນການ ຫຼື ລື່ນແຜນການທີ່ສະພາຮັບຮອງ. ໃນນັ້ນໄດ້ສຸມໃສ່ຂະຫຍາຍຖານລາຍຮັບ ແລະ ການຫັນເປັນທັນສະໄໝໃນການຄຸ້ມຄອງງົບປະມານ ຕາມມະຕິ 04 ຂອງລັດຖະບານ ວ່າດ້ວຍການຮັບຮອງເອົາແຜນປະຕິບັດຕົວຈິງ ໃນການຫັນການເກັບລາຍຮັບເປັນທັນສະໄໝໃນໄລຍະ 5 ປີ 2026-2030. ຄຽງຄູ່ກັນນັ້ນ ກໍໄດ້ປະຕິບັດມາດຕະການອັດຊ່ອງວ່າງການຮົ່ວໄຫຼໃນການຈັດເກັບລາຍຮັບຂອງງົບປະມານ. ຜ່ານການຈັດຕັ້ງປະຕິບັດໃນ 6 ເດືອນຕົ້ນປີ ສາມາດຈັດເກັບລາຍຮັບໄດ້ 44,956 ຕື້ກີບ, ເທົ່າກັບ 54 ສ່ວນຮ້ອຍຂອງແຜນການ, ທຽບໃສ່ໃນໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 19 ສ່ວນຮ້ອຍ. ສາເຫດທີ່ມີລາຍຮັບເພີ່ມຂຶ້ນ ຍ້ອນໄດ້ສຸມໃສ່ການຫັນເປັນທັນສະໄໝ, ໂດຍສະເພາະແມ່ນການຂະຫຍາຍອາກອນມູນຄ່າເພີ່ມ. ສຳລັບການປະຕິບັດແຜນງົບປະມານແຫ່ງລັດ ໄດ້ສຸມໃສ່ປະຕິບັດມາດຕະການຕ່າງໆ ເພື່ອຊຸກຍູ້ໃຫ້ແກ່ການປະຕິບັດແຜນງົບປະມານ, ໂດຍສະເພາະແມ່ນການເກັບລາຍຮັບໃຫ້ໄດ້ຕາມແຜນ ຫຼື ເກີນແຜນທີ່ສະພາແຫ່ງຊາດຮັບຮອງ. ໃນນີ້ ສິ່ງທີ່ພົ້ນເດັ່ນ ບາງຂະແໜງການໄດ້ຂະຫຍາຍຕົວເຮັດໃຫ້ພັນທະເພີ່ມຂຶ້ນ, ໂດຍສະເພາະກິດຈະການກຸ່ມບໍ່ແຮ່ເພີ່ມຂຶ້ນ 36 ສ່ວນຮ້ອຍ, ຂົນສົ່ງ ແລະ ສາງສິນຄ້າ 32 ສ່ວນຮ້ອຍ, ພາຫະນະ 30 ສ່ວນຮ້ອຍ, ປະເພດອາກອນຈັດເກັບລາຍໄດ້ອາກອນກຳໄລເພີ່ມຂຶ້ນ 24 ສ່ວນຮ້ອຍ ເປັນເງິນ 1,453 ຕື້ກີບ ແລະ ໃນ 6 ເດືອນຕົ້ນປີສາມາດເກັບລາຍຮັບໄດ້ 44,956 ຕື້ກີບ ເທົ່າກັບ 54 ສ່ວນຮ້ອຍຂອງແຜນການ. ທຽບໃສ່ໄລຍະດຽວກັນແມ່ນເພີ່ມຂຶ້ນ 19 ສ່ວນຮ້ອຍ ແລະ ລາຍຮັບພາຍໃນປະຕິບັດໄດ້ 43,970 ຕື້ກີບ ເທົ່າກັບ 56 ສ່ວນຮ້ອຍຂອງແຜນການປີ ແລະ ທ້ອງຖິ່ນແມ່ນປະຕິບັດໄດ້ 12,439 ຕື້ກີບ ເທົ່າກັບ 52 ສ່ວນຮ້ອຍ. ທ່ານນາຍົກລັດຖະມົນຕີຍັງໄດ້ຮູ້ຕື່ມອີກວ່າ ໂດຍໄດ້ປະຕິບັດນະໂຍບາຍອຸດໜູນສັງຄົມ ດ້ວຍການຫຼຸດອັດຕາອາກອນຊົມໃຊ້ເພີ່ມຕື່ມເປັນຈຳນວນ 1,935 ຕື້ກີບ ແລະ ງົບປະມານກອງທຶນນ້ຳມັນ 493.79 ຕື້ກີບ ເພື່ອແກ້ໄຂວິກິດນ້ຳມັນເຊື້ອໄຟ. ພ້ອມກັນນັ້ນ, ລັດຖະບານກໍໄດ້ມີການດັດສົມເງິນຕາຕ່າງປະເທດໃຫ້ແກ່ການນຳເຂົ້ານ້ຳມັນເຊື້ອໄຟເປັນມູນຄ່າ 414.40 ລ້ານໂດລາສະຫະລັດ ເພື່ອຈັດຊື້ນ້ຳມັນໃຫ້ເປັນປົກກະຕິ, ຮັບປະກັນການສະໜອງໃຫ້ແກ່ສັງຄົມ ແລະ ສຳຮອງໄວ້ໃນຍາມສຸກເສີນ. ໄດ້ອອກຄຳສັ່ງສະບັບເລກທີ 40 ຂອງນາຍົກ ວ່າດ້ວຍການເພີ່ມທະວີແກ້ໄຂຜົນກະທົບຈາກລາຄານ້ຳມັນເຊື້ອໄຟ, ໂດຍໄດ້ປະຕິບັດນະໂຍບາຍອຸດໜູນສັງຄົມ ດ້ວຍການຫຼຸດອັດຕາອາກອນຊົມໃຊ້ນ້ຳມັນເຊື້ອໄຟ ເປັນຈຳນວນເງິນ 1,935 ຕື້ກີບ ແລະ ກອງທຶນນ້ຳມັນ 493 ຕື້ກີບ. ພ້ອມນັ້ນກໍໄດ້ດັດສົມເງິນຕາຕ່າງປະເທດໃຫ້ແກ່ການນຳເຂົ້ານ້ຳມັນເຊື້ອໄຟໄດ້ 414 ລ້ານໂດລາສະຫະລັດ ເພື່ອຈັດຊື້ນ້ຳມັນໃຫ້ເປັນປົກກະຕິ, ຮັບປະກັນການສະໜອງນ້ຳມັນໃຫ້ສັງຄົມ ແລະ ສຳຮອງສຸກເສີນ, ເຊິ່ງມາຮອດປັດຈຸບັນ ການສະໜອງນ້ຳມັນໃຫ້ແກ່ສັງຄົມແມ່ນຢູ່ໃນເກນປົກກະຕິ ແລະ ລາຄານ້ຳມັນເຊື້ອໄຟກໍຄ່ອຍຫຼຸດລົງເທື່ອລະກ້າວ. ພ້ອມກັນນັ້ນ ຍັງໄດ້ປະຕິບັດມາດຕະການສຸກເສີນ ເພື່ອຮັບປະກັນຄວາມໝັ້ນຄົງດ້ານພະລັງງານ, ບົນຈິດໃຈເພີ່ມທະວີການປະຕິບັດມາດຕະການປະຢັດ, ຫັນວິກິດເປັນໂອກາດ, ເປັນຕົ້ນແມ່ນມາດຕະການຊຸກຍູ້ໃຫ້ປະຊາຊົນໃນສັງຄົມຫັນມານຳໃຊ້ລົດໄຟຟ້າ ຫຼື ພະລັງງານທົດແທນ, ພະລັງງານທາງເລືອກອື່ນໆ ເພື່ອຫຼຸດຜ່ອນການນຳເຂົ້ານ້ຳມັນເຊື້ອໄຟ. ນອກຈາກນີ້, ລັດຖະບານຍັງໄດ້ກຳນົດບັນດາມາດຕະການສຸກເສີນສະເພາະໜ້າ ແລະ ຍາວນານ ເພື່ອຮັບປະກັນຄວາມໝັ້ນຄົງທາງດ້ານພະລັງງານ ແລະ ເພີ່ມທະວີມາດຕະການປະຢັດ, ພ້ອມທັງເປີດໂອກາດ ແລະ ຊຸກຍູ້ໃຫ້ປະຊາຊົນຫັນມານຳໃຊ້ລົດໄຟຟ້າ ຫຼື ພະລັງງານທົດແທນ ແລະ ພະລັງງານທາງເລືອກອື່ນໆ ເພື່ອຫຼຸດຜ່ອນການນຳເຂົ້ານ້ຳມັນເຊື້ອໄຟ, ໂດຍໄດ້ເປີດບໍລິການນຳໃຊ້ລົດ BRT, ລົດແທັກຊີ, ລົດສາມລໍ້ ແລະ ລົດສອງລໍ້ໄຟຟ້າ ເພື່ອຊ່ວຍເຫຼືອ ແລະ ບັນເທົາທຸກໃຫ້ແກ່ປະຊາຊົນໃນຊ່ວງວິກິດການ. ມາຮອດປັດຈຸບັນ, ການສະໜອງນ້ຳມັນໃຫ້ແກ່ສັງຄົມແມ່ນມີຄວາມເປັນປົກກະຕິ ແລະ ລາຄານ້ຳມັນກໍຄ່ອຍໆປັບຕົວຫຼຸດລົງ.